ສະບາຍດີ. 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 ສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ທັງໃນ ແລະກໍຕ່າງປະເທດ ທຸກຄົນທີ່ເຂົ້າມາຕິດຕາມຮັບຊົມຊ່ອງຂອງຄູສາວລາວຄົນນີ້ເນາະ. ນີ້ກໍເປັນຊ່ອງໃໝ່ຂອງພວກເຮົາເນາະ. ແມ່ນ. ຄູອໍສ້າງຊ່ອງນີ້ເພື່ອຣີແອັກຊັນຄລິບຕ່າງໆ ທີ່ຄູອໍໄດ້ໄປທ່ຽວ ຫຼືວ່ານຳເອົາຄລິບດີໆຂອງຫຼາຍໆຊ່ອງ ແລ້ວມາຣີແອັກຊັນໃຫ້ທຸກຄົນໄດ້ຊົມນຳກັນເນາະ ແລ້ວກະໃຫ້ລູກສິດຂອງຄູອໍໄດ້ຄວາມຮູ້ໄປນຳຫັ້ນນະທຸກຄົນ. ຄູອໍກໍເລີຍແຍກເຮັດຊ່ອງນີ້ຂຶ້ນມາເພື່ອຈະໄດ້ໃຫ້ນ້ອງໆໄດ້ເຫັນເນາະ ສິ່ງແປກໃໝ່ເນາະ ສິ່ງໃໝ່ໆຫຼາຍໆຢ່າງ ແລະໄດ້ຮຽນຮູ້. ຄືກ່ອນອື່ນໝົດ ຄູອໍກໍຂໍແນະນຳຕົວກ່ອນເນາະທຸກຄົນ. ກ່ອນຈະໄປແນະນຳ ຝາກທຸກຄົນກົດຕິດຕາມຊ່ອງຂອງຄູອໍແດ່ເດີ. ຄູສາວລາວຄົນນີ້ຊື່ ອໍລະດາ ທີ່ມາຈາກຊ່ອງຂອງຄູອໍລະດາເນາະ ທີ່ທຸກຄົນເນາະ ບາງຄົນກໍໄດ້ຕິດຕາມ ອາດຈະເຄີຍໄດ້ເຫັນເນາະ ຢູ່ຊ່ອງຂອງຄູອໍ ແລ້ວກະຊ່ອງຂອງເບົາໂບ້ເນາະ. ແລ້ວຄູອໍຈະມາໃຫ້ທຸກຄົນໄດ້ຮູ້ຈັກກັບລູກສິດຂອງຄູອໍເນາະ ທັງສອງຄົນເນາະ. ທາງນີ້ກ່ອນ ຊື່ຫຍັງ? ແນະນຳຕົວກ່ອນລູກ. ສະບາຍດີ ຊື່ເຈນເດີ. ສະບາຍດີ ຊື່ພິມເດີ. ນ້ອງເຈນເນາະ ນ້ອງເຈນອາຍຸຈັກປີລະປີນີ້? ປີນີ້ກໍອາຍຸ 17 ປີແລ້ວ ເຂົ້າຫ້ອງ ມ.7. ເຂົ້າຫ້ອງ ມ.7 ແລ້ວ. ໂດຍ. ນ້ອງພິມເດ? ກໍ 17 ຄືກັນ. 17 ຄືກັນເນາະ ແຕ່ວ່ານ້ອງພິມຮຽນຢູ່ ຊັ້ນ ມ.6. ມ.6 ຍັງບໍ່ໄດ້ຈົບເທື່ອ. ນ້ອງເຈນຈະຈົບໃນເທີມນີ້ເນາະ ແຕ່ວ່າສົກປີ 2026 ເນາະ. 26. ປີນີ້ເນາະ ທີ່ມື້ທີ່ເຮົາຖ່າຍຄລິບນີ້ກໍຕອນຖ່າຍວັນທີ 7. ແມ່ນ. ເດືອນທັນວາ ປີ 2025 ເນາະທຸກຄົນ ໃຫ້ທຸກຄົນຮູ້ນຳກັນເນາະ. ທີ່ເຮົາຖ່າຍຄລິບມື້ນີ້ ເຮົາໜ້າຈະໄດ້ລົງປະມານວັນທີ 8 ຂອງເດືອນທັນວາ ປີ 2025 ນີ້ເນາະ. ແນວໃດກໍຝາກທຸກຄົນເນາະ ກົດຕິດຕາມເປັນກຳລັງໃຈໃຫ້ພວກເຮົາແດ່. ທຸກຄົນສາມາດສົ່ງຄລິບເນາະ ທີ່ໜ້າສົນໃຈ ທີ່ວ່າຢາກໃຫ້ເຮົາຣີແອັກຊັນຄລິບຫຍັງ ຢາກໃຫ້ເຮົາເວົ້າກ່ຽວກັບຄລິບ ກ່ຽວກັບຫຍັງເນາະ ສາມາດສົ່ງໃຫ້ເຮົາ ໃຫ້ຄູອໍໄດ້ເນາະ. ຄູອໍຈະໃຫ້ລາຍເນາະ ໃຫ້ QR code ລາຍ ແລະໃຫ້ຊ່ອງທາງຕິດຕໍ່ກັບຕາມຈໍນີ້ເລີຍເນາະ. ໂດຍ. QR code ແລ້ວກະລາຍ ID ລາຍ ແລ້ວກະຊ່ອງທາງຕິດຕໍ່ ຄືແອັບຟ້າ ແອັບດຳເນາະ ແອັບແດງ ແລ້ວກະເບີໂທເນາະ ຕາມທີ່ຄູອໍຂຶ້ນໃຫ້ທຸກຄົນໄດ້ຊົມນີ້. ແລ້ວຈຸດປະສົງທີ່ເຮົາເຮັດຄລິບນີ້ກໍຄືໄດ້ເວົ້າເນາະ ຄືເຮົາແຍກຈາກຊ່ອງຂອງຄູອໍລະດາເນາະ. ທຸກຄົນສາມາດໄປເປັນກຳລັງໃຈຕິດຕາມຊ່ອງຂອງຄູອໍລະດາໄດ້ເນາະ. ຄືເຮົາຈະຣີແອັກຊັນຄລິບທີ່ໄດ້ໄປທ່ຽວປະເທດໄທເນາະ ນ້ອງເຈນ ນ້ອງພິມ. ແມ່ນ. ແລ້ວກະຢາກໃຫ້ນ້ອງເຈນກັບນ້ອງພິມແນະນຳວ່າກ່ອນຊິໄດ້ມາຮຽນ ໄດ້ມາຮູ້ຈັກຄູອໍນີ້ ແລ້ວເລີ່ມຕັ້ງແຕ່ປີໃດ ຮຽນຢູ່ນີ້ຮູ້ສຶກແນວໃດ? ນ້ອງເຈນຈະໄດ້ເລີ່ມກ່ອນ. ເອົານ້ອງພິມກ່ອນເລີຍຈ້ະ. ນ້ອງພິມເລີຍອະ? ນ້ອງພິມເຂົ້າມາກ່ອນ. ອໍ ໂອເຄ ນ້ອງພິມກໍໄດ້ປະ. ແມ່ນ ອັນນ້ອງມາຢູ່ໂຮງຮຽນນີ້ຕັ້ງແຕ່ປີ ມ.1. ມ.1. ແມ່ນ. ອໍ ມາຮຽນຢູ່ໂຮງຮຽນນີ້ຕັ້ງແຕ່ ມາເລີ່ມຮຽນຕັ້ງແຕ່ຢູ່ ມ.1 ແມ່ນ ຈົນຮອດ ມ.6 ແມ່ນ ເນາະ ຄື 6 ປີປີນີ້. ແມ່ນ. 6 ປີປີນີ້ ມາຮູ້ຈັກກັບຄູອໍນີ້ກະຕອນຢູ່ ມ.4 ເນາະ. ແມ່ນ. ຢູ່ ມ.4 ຄູອໍໄດ້ເປັນຄູປະຈຳຫ້ອງເນາະ. ແມ່ນ. ນ້ອງພິມກໍຈະເປັນລູກສິດເນາະ ເປັນ ແມ່ນ ນັກຮຽນປະຈຳຊັ້ນຂອງຄູອໍ. ກໍຕັ້ງແຕ່ນັ້ນມາເນາະ ກໍຊວນນ້ອງພິມຖ່າຍຄລິບໄປນຳ ຈົນມີ ແມ່ນ ຜູ້ໃຫຍ່ໃຈບຸນຊັບພອດ ເພາະວ່ານ້ອງພິມກໍຖານະຄອບຄົວກໍທຸກຈົນຫັ້ນແຫຼະ. ແມ່ນ. ຄູອໍກໍຄືກັນ ກໍໄດ້ແຮງບັນດານໃຈຈາກຄູອໍ ກໍເລີຍວ່າສູ້ມາຮອດທຸກມື້ນີ້ເນາະ. ແມ່ນ. ເກືອບຈະບໍ່ໄດ້ຮຽນໜັງສືແລ້ວຫັ້ນນະ. ແລ້ວນ້ອງເຈນເດ ຮຽນຢູ່ໂຮງຮຽນຫຼັງນີ້ຕັ້ງແຕ່ ມ.ຫຍັງ ເລີ່ມຮຽນ? ຮຽນຢູ່ໂຮງຮຽນນີ້ ໄດ້ຍ້າຍເຂົ້າມາຕັ້ງແຕ່ ໄດ້ຍ້າຍເຂົ້າມາຢູ່ນີ້ກໍ ມ.4. ມ.4 ແລ້ວ ແລ້ວກໍໄດ້ຍ້າຍເຂົ້າມາຮຽນຢູ່ໂຮງຮຽນແຫ່ງນີ້. ອໍ ສະແດງວ່າບໍ່ໄດ້ຮຽນຕັ້ງແຕ່ ມ.1. ແມ່ນ ມ.1 ກໍຮຽນຢູ່ທາງຢູ່ບ້ານ. ອໍ ຮຽນຢູ່ບ້ານ. ຍ່າງໄປໂຮງຮຽນໄກບໍ່? ຖ້າວ່າໄປຮຽນຢູ່ບ້ານຫັ້ນ. ໄກ. ໄກ. ແມ່ນ ປະມານ ມີຫໍພັກໃຫ້ຢູ່ແບບນີ້ບໍ່? ມີ ແຕ່ທຳອິດມັນຈະບໍ່ມີ ແລ້ວກໍ ທຳອິດກະຍ່າງມາ ແລ້ວກໍພໍໄດ້ເຂົ້າ ມ.3 ມ.2 ຈັ່ງນີ້ກະໄດ້ນອນຢູ່ຫໍພັກ. ອໍ ໄດ້ນອນຢູ່ຫໍພັກຄືກັນ. ແມ່ນ ແຕ່ ຖ້າຍ່າງນີ້ຈັກໃຊ້ເວລາຈັກນາທີ? ຍ່າງນີ້ໃຊ້ເວລາປະມານ 2 ຫາ 3 ຊົ່ວໂມງ. ອໍ ແລ້ວກໍພໍໄດ້ເຂົ້າ ໄດ້ນອນຢູ່ຫໍພັກ ແລ້ວກໍວັນເສົາວັນອາທິດກໍຍ່າງກັບ ຍ່າງມາບ້ານ ແລ້ວກໍ ກໍຍ່າງໄປຍ່າງມາ ນອນກໍນອນວັນຈັນຮອດວັນສຸກ. ສຳລັບນ້ອງພິມນີ້ຮຽນຕັ້ງແຕ່ ມ.1 ສະແດງວ່າຮຽນຢູ່ບ້ານມີແຕ່ປະຖົມເນາະ ຕັ້ງແຕ່ ປ.1 ຈົນຮອດ ປ.5. ແມ່ນ. ຄູອໍເອງກໍຄືກັນເນາະ ສະໄໝຕອນຮຽນກໍຄືພວກນ້ອງນີ້ແຫຼະ ຄືນ້ອງເຈນກັບນ້ອງພິມນີ້ແຫຼະ ຊີວິດກໍຢູ່ແຕ່ຫໍພັກ ຈົນຮອດທຸກມື້ນີ້ກໍຍັງຢູ່ຫໍພັກທຸກຄົນ. ອາຍຸຕອນນີ້ຄູອໍໄດ້ 37 ປີແລ້ວທຸກຄົນເນາະ ຍ່າງເຂົ້າ 37 ປີແລ້ວ ໂອ້ໂຫ. ອາຍຸແມ່ຂອງນ້ອງໆນີ້ຍັງເປັນລຸ້ນນ້ອງຄູອໍຊ້ຳຮູ້ ນີ້ກໍຊ້ຳວ່າລູກເນາະ ລູກຂອງຄູອໍ ຄືຄູອໍກໍຈະເອົາພາບທີ່ຄູອໍໄປທ່ຽວປະເທດໄທເນາະ ຂຶ້ນໂຊໃຫ້ທຸກຄົນໄດ້ຊົມ ເພາະວ່າຄູອໍຈະພານ້ອງໆເຮັດຄລິບນີ້ເປັນຄລິບຣີແອັກຊັນເນາະ ແລ້ວຄູອໍໄດ້ໄປທ່ຽວຢູ່ໃສ ຄູອໍກໍຈະມາຣີແອັກຊັນເນາະ ໃຫ້ນ້ອງໆ ພານ້ອງໆຣີແອັກຊັນ ແລ້ວກໍເອົາຄລິບຂອງພີ່ໂບ້ ຫຼືວ່າບ່າວໂບ້ເນາະ ເພາະວ່າຄູອໍໄດ້ໄປທ່ຽວກັບບ່າວໂບ້ ແລ້ວບ່າວໂບ້ກໍໄດ້ຖ່າຍຄູອໍແດ່ນະ ແລ້ວຄູອໍກໍໄດ້ຂໍເນາະ ຈາກບ່າວໂບ້ເນາະ ຂໍອະນຸຍາດຈາກບ່າວໂບ້ແລ້ວ ບ່າວໂບ້ອະນຸຍາດໃຫ້ຄູອໍມາຣີແອັກຊັນ ພານ້ອງໆຣີແອັກຊັນ ເພື່ອຈະໃຫ້ຄວາມ ຫຼັກໆກໍຄືເພື່ອຈະໃຫ້ນ້ອງໆມີຄວາມຮູ້ຫັ້ນແຫຼະທຸກຄົນເນາະ ມີຄວາມຮູ້ ເພື່ອຈະໄດ້ໄປຕໍ່ຍອດ ໄປພັດທະນາຊີວິດໃຫ້ດີຂຶ້ນຫັ້ນນະເນາະ. ນີ້ຄືຈຸດຫຼັກໆທີ່ເຮົາຈະມາຣີແອັກຊັນ ຄືການຮຽນນອກຫ້ອງຮຽນກໍແມ່ນເນາະທຸກຄົນ ເພາະວ່າຄູອໍໄປທ່ຽວປະເທດໄທນີ້ ໂອ້ ໄດ້ຄວາມຮູ້ຫຼາຍສິ່ງຫຼາຍຢ່າງ ຄືບໍ່ວ່າຈະໄປເຫັນຄວາມຈະເລີນ ແລະ ຄວາມທັນສະໄໝເນາະ ປະເທດໄທ ແລ້ວກະຜູ້ຄົນໃຊ້ຊີວິດແນວໃດເນາະ ການໃຊ້ຊີວິດ ການໃຫ້ກຽດກັນ ກິລິຍາມາລະຍາດ ແລ້ວກະຫຼາຍສິ່ງຫຼາຍຢ່າງທີ່ຄົນໄທເຂົາໃຊ້ຊີວິດເນາະ ຢູ່ຮ່ວມກັນຫັ້ນນະ ເວລາໄປຂຶ້ນລົດ ຫຼືວ່າໄປເຂົ້າຄິວ ສ້າງວິໄນບໍ່ເນາະ ແລ້ວກະຄວາມສະອາດເນາະ ໂດຍສະເພາະຄືຄວາມສະອາດນີ້ແຫຼະ ຄືຢູ່ບ້ານເຮົາເນາະ ຍັງເຫັນຂີ້ເຫຍື້ອເນາະ ຖິ້ມຂີ້ເຫຍື້ອຊະຊາຍຫັ້ນນະທຸກຄົນ ຄືຄູອໍຈະເອົາມາຣີແອັກຊັນ ແລ້ວກະເອົາຄລິບມາໃຫ້ລູກສິດຂອງຄູອໍໄດ້ເຫັນໄດ້ຊົມ ແລ້ວກະຫຼາຍໆຄົນເນາະ ກໍແບບມັກຫັ້ນນະ ແລ້ວກະລູກສິດຂອງຄູອໍກໍມັກເບິ່ງເນາະ ເພື່ອໄດ້ຄວາມຮູ້ຫັ້ນນະ ແລ້ວຈະເອົາມາພັດທະນາ ເອົາມາສອນນ້ອງໆ ລຸ້ນນ້ອງເນາະ ແລ້ວກະລູກໆຫຼານໆ ໃນອະນາຄົດຕໍ່ໄປເນາະ. ນີ້ກໍຄືສິ່ງທີ່ຄູອໍດີໃຈທີ່ໄດ້ໄປທ່ຽວ ມີໂອກາດໄດ້ໄປທ່ຽວປະເທດໄທ ໄດ້ເຫັນໄດ້ຮູ້ຫຼາຍສິ່ງຫຼາຍຢ່າງ ແລ້ວກໍເອົາມາແບ່ງປັນໃຫ້ລູກສິດ ໄດ້ເອົາມາແບ່ງປັນ ເອົາມາສອນລູກສິດຂອງຄູອໍໃຫ້ເກີດດອກອອກຜົນຫັ້ນນະເນາະທຸກຄົນ. ແລ້ວກະມີພີ່ໆ FC ຝັ່ງໄທ ແລ້ວກະຊ່ວຍແນະນຳ ຊ່ວຍບອກສອນວ່າ ຕ້ອງເຮັດແນວນີ້ເນາະ ວັດທະນະທຳໄທລາວກະຄ້າຍໆກັນເນາະ ແມ່ນ ແລ້ວກະອາຫານການກິນກະບໍ່ແຕກຕ່າງກັນຫຼາຍ ແຕ່ກະມີຈຸດທີ່ແຕກຕ່າງເນາະ ຈຸດເດັ່ນຂອງແຕ່ລະປະເທດມັນມີຈຸດເດັ່ນຂອງ ເປັນເອກະລັກຂອງຕົວເອງເນາະ ແບບ ແມ່ນ ຂອງໃຜລາວຫັ້ນນະ ແມ່ນ ອາດຈະມີບາງສິ່ງບາງຢ່າງເນາະ ອາດຈະຄ້າຍຄືກັນ ຄືບຸນຫົດນ້ຳນີ້ແຫຼະ ອັນນີ້ແຫຼະຄື ແຕ່ມັນຕ່າງຈາກຊື່ເນາະ ຄືປະເທດໄທເຂົາຈະເອີ້ນວ່າສົງການ ປະເທດລາວເຮົາຈະເອີ້ນວ່າບຸນປີໃໝ່ລາວ ແຕ່ວ່າການຫົດນ້ຳນີ້ ການຫຼິ້ນນ້ຳນີ້ຄ້າຍຄືກັນ ອັນນີ້ຄ້າຍຄືກັນເນາະ ຄືຄົນລາວເຮົາມີຮີດ 12 ຄອງ 14 ຫັ້ນນະເນາະ. ແມ່ນ ນີ້ແຫຼະຄືສິ່ງທີ່ວ່າເຮົາຄວນຮຽນຮູ້ ເພາະວ່າສະໄໝນີ້ນະ ນິຍົມກັນໄປເຮັດວຽກຢູ່ປະເທດໄທຫຼາຍ ແລ້ວກະນິຍົມກັນໄປທ່ຽວປະເທດໄທຫຼາຍເນາະ. ແມ່ນ. ຄືເຮົາໃຊ້ສິນຄ້າກະສິນຄ້າມາຈາກປະເທດໄທຫຼາຍເນາະ ຫຼາຍໆຢ່າງເລີຍທີ່ວ່າເຮົາໃຊ້ ທຸກມື້ນີ້ເຮົາກິນ ຄືນ້ຳປາ ນ້ຳຊີອິ້ວນີ້ກໍນຳມາຈາກປະເທດໄທເນາະ ຄືນ້ຳຕານ ໂອ້ຍ ມີຫຼາຍຢ່າງ ຄືໝີ່ ມາມ່າ ປາກະປ໋ອງ ໂອ້ ຄື M150 ໂອ້ ຫຼາຍຢ່າງເນາະ ເຄື່ອງດື່ມ ຫຍັງຫຼາຍຢ່າງທີ່ນຳເຂົ້າຈາກປະເທດໄທ ແມ້ແຕ່ຜັກໝີ່ເນາະ ຜັກໝີ່ສີ່ໃບ ມີຫຍັງ ໂອ້ ຫຼາຍຢ່າງເນາະ. ນີ້ແຫຼະ ຄູອໍກໍເລີຍວ່າ ມີຄວາມຄິດວ່າໃຫ້ນ້ອງໆຮຽນຮູ້ນອກຫ້ອງຮຽນ ໂດຍການທີ່ວ່າຮຽນຮູ້ ເອົາຄລິບມາຣີແອັກຊັນ ບໍ່ວ່າຄລິບປະເທດໄທເນາະ ຄລິບຢູ່ປະເທດລາວກໍມີເນາະ ຄູອໍກໍຈະ ອັນໃດທີ່ວ່າເປັນບົດຮຽນທີ່ເອົາມາເປັນແບບຢ່າງເນາະ ມາຣີແອັກຊັນໄດ້ ຄູອໍກໍຈະພານ້ອງໆມາຣີແອັກຊັນໃຫ້ທຸກຄົນຕິດຕາມຊົມໄປນຳກັນເນາະ. ຄູອໍຝາກກົດຕິດຕາມເນາະ ຊ່ອງຂອງພວກເຮົາເດ້ ຖ້າວ່າພວກເຮົາເຮັດຜິດພາດປະການໃດ ຄູອໍຕ້ອງຂໍໂທດຂໍອະໄພໃນທີ່ນີ້ເນາະ. ທຸກຄົນສາມາດຕິດຕາມຊົມ ແລ້ວກະສາມາດຕຳໜິຕິຊົມຄູອໍ ແລ້ວກະລູກສິດຂອງຄູອໍໄດ້ເນາະ. ຄອມເມັນມາຫຼາຍໆເດີທຸກຄົນເນາະ ຄອມເມັນມາຫຼາຍໆເດີເນາະ. ແມ່ນ. ຕິດຕາມເປັນກຳລັງໃຈໃຫ້ພວກເຮົາ. ມີຫຍັງຢາກເວົ້າບໍ່? ກະຝາກທຸກຄົນຕິດຕາມພວກເຮົາແດ່ເດີ. ອັນນີ້ກໍເປັນຊ່ອງໃໝ່ທີ່ພວກເຮົາໄດ້ສ້າງຂຶ້ນນຳກັນ ແມ່ນ ແລ້ວກໍຢາກໃຫ້ທຸກຄົນໄດ້ມາຮັບຊົມໄປນຳກັນ ແບບ ແມ່ນ ວ່າມັນຊິມີຫຍັງແດ່. ຢາກໃຫ້ທຸກຄົນໄດ້ມາຮັບຮູ້ ມາຮຽນຮູ້ນຳກັນໃນ ແມ່ນ ສິ່ງທີ່ພວກນ້ອງໄດ້ເຫັນ ແລ້ວກໍໄດ້ຮຽນຮູ້. ແມ່ນ. ຢາກໃຫ້ທຸກຄົນໄດ້ຮຽນຮູ້ນຳກັນ ເນາະ. ຝາກກົດໄລ ແມ່ນ ກົດແຊເນາະ ກົດຕິດຕາມເປັນກຳລັງໃຈໃຫ້ພວກເຮົາແດ່ເນາະ. ຊ່ອງນີ້ເປັນຊ່ອງທີ່ວ່າສ້າງກັບນ້ອງເຈນກັບນ້ອງພິມເນາະ. ຖ້າຕິດຕາມຜົນງານຂອງພວກເຮົາເນາະ ບໍ່ແມ່ນແຕ່ຣີແອັກຊັນຢ່າງດຽວໄດ໋ເນາະ. ຖ້າວ່າທຸກຄົນວ່າຢາກໃຫ້ເຮົາເຮັດຄລິບກ່ຽວກັບຫຍັງ ເຮົາກໍຈະເຮັດເນາະ. ແມ່ນ. ຫຼືວ່າຄລິບໄປທ່ຽວປະເທດໄທບໍ່ ຈັ່ງຊັ້ນ ເຮົາຈະເອົາມາລົງໃຫ້ທຸກຄົນໄດ້ຊົມເນາະ. ສຳລັບຄລິບນີ້ເຮົາກໍຕ້ອງຈົບຄລິບໄວ້ສ່ຳນີ້ກ່ອນເນາະ. ພົບກັນຄລິບຕໍ່ໄປ ເຮົາຈະຣີແອັກຊັນເນາະ ເລີ່ມຣີແອັກຊັນຄລິບໃຫ້ທຸກຄົນໄດ້ຊົມນຳກັນເນາະ. ເຮົາຕ້ອງກ່າວຄຳວ່າ ສະບາຍດີ ສະບາຍດີ ພົບກັນຄລິບໜ້າເດີ.